Hello ໃນມື້ນີ້ເນາະ ຂ້ອຍແມ່ນຈະມາທ່ຽວດ້ວຍງົບ 0 ກີບກັບ Google Map ເນາະ ແຕ່ມາເບິ່ງວ່າໃນການທ່ຽວໂດຍໃຊ້ Google Map ແຕ່ເກົ່າເຮົາບໍ່ມີງົບເລີຍ ເຮົາຈະໄດ້ວິວແບບໃດ ເຮົາຈະໄດ້ເຫັນສະພາບແຕ່ລະສະຖານທີ່ແບບໃດທຸກຄົນ. ແຕ່ກ່ອນຈະມາເບິ່ງເນາະ ຝາກທຸກຄົນເນາະ ຊ່ວຍກົດຕິດຕາມຊ່ອງ Challenge T ໃຫ້ຮອດ 1000 Subscribe ແລະ ຢ່າລືມທີ່ມາກະທືບໄລກັບຊ່ອງ Challenge T ນັ້ນ. ດຽວເຮົາມາເລີ່ມກັນເລີຍທຸກຄົນ ກັນເລີຍ. ເບິ່ງເປັນແນວໃດ? ໂອ້ ເຮີ້ຍ ຊັດເຈນເລີຍທຸກຄົນ ເບິ່ງ ເຮີ້ຍ ເຫັນຮອດປ້າຍລົດທຸກຄົນ. ໂອ້ ວ້າວ ໂຄດຊັດເຈນເລີຍ ເຫັນຮອດປ້າຍລົດ. ບ່ອນນີ້ເນາະ ຂ້ອຍບໍ່ຮູ້ວ່າຂ້ອຍຢູ່ໃສເນາະ ຂ້ອຍຢູ່ໃສ. ອັນນີ້ຂ້ອຍຮູ້ຈັກວ່າ ອັນນີ້ຢູ່ເຮືອນຫຼັງຕົວນີ້ເນາະ ແລ້ວກະມີນີ້ ເຮືອນຕົວນີ້ ກໍທັກທາຍສະບາຍດີເນາະ ເຈົ້າຂອງເຮືອນເນາະ. ກໍຂໍອະນຸຍາດຖ່າຍຄລິບວິດີໂອໜ້ອຍໜຶ່ງເນາະ. ກໍໄປເລື້ອຍ ທາງນີ້ກໍໜ້າຈະເປັນທາງນີ້. ໂອ້ ທາງນີ້ຄ່ອນໃຫຍ່ ຄິດວ່າໜ້າຈະຢູ່ໃນເມືອງ ຢູ່ໃນບໍລິເວນເມືອງ. ເຮີ້ຍ ມີຄົນອີກ ເບິ່ງນີ້ ເຮີ້ຍ ໂອ້ ວ້າວ ມັນໂຄດຊັດເຈນເລີຍທຸກຄົນ ຊັດເຈນແບບໂຄດໆເລີຍ. ສະບາຍດີ ສະບາຍດີ. ຕອນນີ້ເນາະ ຂ້ອຍແມ່ນກຳລັງເຮັດໂປຣເຈັກທ່ຽວທົ່ວລາວດ້ວຍງົບ 0 ກີບ ທາງ Google Map. ເຂົາໜ້າຈະບໍ່ຕອບ ເຂົາໜ້າຈະບໍ່ໄດ້ຍິນ ກໍອອກ. ດຽວໄປບ່ອນອື່ນອີກ ຫຼັງຈາກທີ່ບ່ອນນີ້ ຂ້ອຍແມ່ນຈະໄປຈຸດນີ້ອີກ ກໍເຮົາຈະໄປຕາມຈຸດທີ່ເຂົາວາງມ້ຽນ ຈຸດນີ້.